ສະບາຍດີເນາະ ສະບາຍດີ. ມື້ນີ້ຂ້າພະເຈົ້າເອງຂໍແນະນຳຊື່ ຂ້າພະເຈົ້າເອງຊື່ນາງຄຳແດງ ຄຳມະນີວົງ. ມື້ນີ້ຂ້າພະເຈົ້າຈະມາແຊສິນຄ້າເນາະ ເພາະວ່າຂ້າພະເຈົ້າເຄີຍເປັນແມ່ຄ້າຢູ່ທີ່ຕະຫຼາດເນາະ. ຂ້າພະເຈົ້າຕ້ອງຕື່ນປຸກລຸກເຊົ້າເນາະ ໄປຕະຫຼາດຕັ້ງແຕ່ 4 ໂມງເຊົ້າຈົນຮອດ 6 ໂມງແລງ ເຮັດໃຫ້ຂ້າພະເຈົ້າກາຍມາເປັນພູມແພ້ ພູມແພ້ທີ່ວ່າຄັນດັງບໍ ຫຼືວ່າຈາມບໍ ຫຼືວ່າຫັນໃຈຝືດບໍຊີ້ເນາະ. ແລ້ວຂ້າພະເຈົ້າຍັງມີໂລກທີ່ວ່າຮ້າຍແຮງກວ່ານັ້ນອີກ ກໍຄືຂ້າພະເຈົ້າໄດ້ເຈັບມົດລູກເນາະ. ເຈັບມົດລູກຂອງຂ້າພະເຈົ້າໄດ້ປົວມາເຖິງ 3 ປີຊ້ອນເນາະ 3 ປີຊ້ອນກໍເຮັດໃຫ້ຂ້າພະເຈົ້າບໍ່ດີຂຶ້ນເລີຍ. ຄິດທໍ້ເນາະພວກທ່ານ ຂ້າພະເຈົ້າບໍ່ຮູ້ແນວເຮັດ. ຂ້າພະເຈົ້າໄດ້ຢູ່ແຕ່ເຮືອນ 3 ເດືອນ 5 ເດືອນ ຂ້າພະເຈົ້າກໍບໍ່ໄດ້ໄປໃສ ຕະຫຼາດຂ້າພະເຈົ້າກໍບໍ່ໄດ້ໄປ. ມີມື້ໜຶ່ງເນາະ ນ້ອງສາວມາເຫັນ ອຸ້ຍ ເອື້ອຍ ເຈົ້າເປັນຫຍັງຄືວ່າຂີ້ຮ້າຍເປັນແບບນີ້ເນາະ? ອຸ້ຍ ເອື້ອຍ ເຈົ້າເປັນແບບນີ້ເນາະ ນ້ອງກໍມີສິນຄ້າດີໆ ທີ່ວ່າແມ່ນແນະນຳເອື້ອຍໄດ້ ເອື້ອຍ ຫຼາຍຄົນກິນກໍດີ ໃຫ້ເອື້ອຍລອງຕັດສິນໃຈກິນເບິ່ງບໍ? ຕົວເອງກໍເລີຍຕອບນ້ອງໄປວ່າ ບໍ່ຢາກຊື້ດອກ ເພາະວ່າເອື້ອຍເຄີຍຊື້ຫຼາຍແລ້ວ ຢາບໍລິສັດນີ້ນະ ແຕ່ວ່າໂຮງໝໍດັງໆ ເອື້ອຍກໍເຄີຍໄປແລ້ວ ກໍບໍ່ເຮັດໃຫ້ເອື້ອຍດີ. ສະນັ້ນເອື້ອຍຊິລອງກິນຢາພື້ນເມືອງເບິ່ງກ່ອນ. ແລ້ວຂ້າພະເຈົ້າກໍເລີຍວ່າ ລອງອີກບໍ? ເພາະວ່າຂ້າພະເຈົ້າບໍ່ກິນຢາໂຕນີ້ ຂ້າພະເຈົ້າກໍໄດ້ໄປຊື້ຢາໂຕອື່ນມາກິນຢູ່ດີເນາະ. ແລ້ວຂ້າພະເຈົ້າກໍເລີຍວ່າ ກໍລອງເບິ່ງຈັກຊຸດເລີຍເນາະ ຊຸດເທົ່າໃດເນາະ. ນ້ອງສາວກໍເລີຍຈັດໃຫ້ ແລ້ວຂ້າພະເຈົ້າໄດ້ກິນນູຕິກາ ຄິກພັດເນາະ ແລ້ວກະນ້ຳຫວານຫາງຈໍລະເຂ້ເຮົານັ້ນແຫຼະເນາະ. ມາກິນທິດໜຶ່ງຜ່ານໄປ ອາການທີ່ວ່າດັງຂອງຂ້າພະເຈົ້າ ທີ່ວ່າຫັນໃຈຝືດ ຫັນໃຈຍາກ ຫຼືວ່າຄັນຕະຫຼອດເວລານະ ເຮັດໃຫ້ລົດລົງ ບໍ່ຄັນ ບໍ່ຈາມ ບໍ່ຫຍັງເນາະ. ແລ້ວກະມົດລູກຂອງຂ້າພະເຈົ້າກໍແບບບໍ່ຄ່ອຍທີ່ວ່າລະຄາຍເຄືອງຫຼາຍ ບໍ່ເຈັບໜັກວ່າຊັ້ນຊະເນາະ. ກິນພຽງທິດດຽວໜຶ່ງ ກໍເຮັດໃຫ້ທີ່ຂ້າພະເຈົ້າຮູ້ສຶກໄດ້ເນາະ. ຂ້າພະເຈົ້າກິນຕໍ່ເນື່ອງໄດ້ 3 ເດືອນຊ້ອນເນາະ. ເຂົ້າເດືອນທີ 4 ຂ້າພະເຈົ້າດີ ດີ ດີ ດີທີ່ວ່າແບບໜ້າມືເປັນຫຼັງມືເລີຍເນາະ. ເຮັດໃຫ້ຂ້າພະເຈົ້າຕັດສິນໃຈໄປຂາຍ ໄປນັ່ງຕະຫຼາດອີກໄດ້. ແລ້ວບັດນີ້ຫຼາຍໆຄົນຢູ່ທີ່ຕະຫຼາດມາທັກມາທ້ວງຂ້າພະເຈົ້າເນາະ ວ່າ ອຸ້ຍ ໄປເຮັດຫຍັງມາຄືງາມຂຶ້ນ? ອຸ້ຍ ກໍເຮັດໃຫ້ຂ້າພະເຈົ້າດີໃຈຢູ່ໃດ໋. ແລ້ວກໍເຮັດໃຫ້ຂ້າພະເຈົ້າໝັ້ນໃຈວ່າ ເຂົາເວົ້າແທ້ ມັນບໍ່ແມ່ນແຕ່ຄົນດຽວມາທ້ວງເນາະ ມັນຫຼາຍໆຄົນເນາະ ທີ່ວ່າຢູ່ຕະຫຼາດເນາະ. ຂ້າພະເຈົ້າກໍເລີຍວ່າ ໂອ້ ຂ້າພະເຈົ້າກິນຢາບໍລິສັດ ເຮັດໃຫ້ຂ້າພະເຈົ້າຫາຍຂາດຈາກພະຍາດທີ່ວ່າ ໜຶ່ງຄືວ່າພູມແພ້ເນາະ ສອງກໍຄືມົດລູກຂອງຂ້າພະເຈົ້າ. ຂ້າພະເຈົ້າກໍເລີຍມາອັດຄລິບໂຕນີ້ ເພື່ອໃຫ້ທຸກທ່ານຮູ້ວ່າ ຂ້າພະເຈົ້າກິນເອງໄດ້ຜົນລັບແທ້ ກໍດີແທ້ເນາະ. ຂ້າພະເຈົ້າກໍເລີຍຢາກມາແບ່ງປັນຄລິບນີ້ ທີ່ວ່າທ່ານໃດທີ່ວ່າເປັນຄືອາການຂອງຂ້າພະເຈົ້າ ກໍສາມາດມາຊື້ກິນຊື້ໃຊ້ໄດ້ ຫຼືວ່າທ່ານໃດທີ່ວ່າມີຄົນຮັກຄົນແພງຢູ່ແລ້ວ ທີ່ວ່າເປັນອາການກໍຄືຂ້າພະເຈົ້າ ກໍສາມາດໄປແນະນຳໃຫ້ເຂົາມາຊື້ກິນຊື້ໃຊ້ໄດ້ເນາະພວກທ່ານ. ເພາະວ່າກິນແລ້ວງາມ ກິນແລ້ວໄດ້ເງິນ ກິນແລ້ວສຸຂະພາບດີ ເປັນຫຍັງພວກທ່ານຈະຈຶ່ງບໍ່ແນະນຳໃຫ້ຄົນທີ່ວ່າທ່ານຮັກກິນໄດ້ເນາະ? ເອົາ ຂໍຂອບໃຈ.